ສະບາຍດີຕອນເຊົ້າເນາະ, ມື້ນີ້ກະອາກາດດີ ຖືວ່າອາກາດ ຫາກະມີຝົນໂປຍປາຍລົງມາເທື່ອເລັກເທື່ອນ້ອຍເນາະ ເປັນບາງຊ່ວງ, ບາງຊ່ວງກະແດດ ບາງຊ່ວງກະນີ້ ເໝາະສົມແກ່ການຈະເລີນເຕີບໂຕຂອງພືດເນາະ. ອັນນີ້ມື້ນີ້ກະຢູ່ຫຼັງບ້ານຄືເກົ່າແຫຼະ ສວນຄົວຫຼັງບ້ານ ມາແຍງພືດຜັກທີ່ວ່າປູກໃໝ່ເນາະ ກຳລັງງອກງາມເນາະ. ນັ່ງຊົມກັບບັນຍາກາດຫຼັງບ້ານເນາະ. ແຍງຜົນງານໄປແຕ່ລະມື້ແຕ່ລະວັນພີ່ນ້ອງ. ໝາກຫຸ່ງກຳລັງງອກງາມ ກຳລັງເປັນໜ່ວຍເປັນໝາກເນາະ. ຟາກນັ້ນກະແມ່ນຜັກສະຫຼັດກັບຜັກກາດ ກະແມ່ນໝາກສະຕໍເບີຣີເນາະ ຈັດສັນເພື່ອຄວາມ ອັນນີ້ກະໝາກຖົ່ວ ຈັດສັນເພື່ອໃຫ້ມັນມີຄວາມສວຍງາມເນາະ. ອັນນີ້ແມ່ນກົກໝາກກ້ຽງຫວານ ກ້ຽງສົ້ມຫວານ ໂອ້ ກຳລັງງາມ ກຳລັງແຕກຍອດແຕກແໜງອອກໃໝ່ເນາະ. ອັນນັ້ນກະກຳລັງປູກຜັກບົ້ງຊ້ອນໃສ່ເນາະ ໃສ່ອ່າງປາ ເຮັດໃຫ້ເປັນແບບທຳມະຊາດທີ່ສຸດເນາະ. ອັນນີ້ກະໝາກຖົ່ວເນາະ ປາເພິ່ນກະມ່ວນກະຊື່ນເດ້ ເພາະວ່າມັນໃກ້ຄຽງກັບທຳມະຊາດທີ່ສຸດ ເຮັດໃຫ້ເພິ່ນນີ້ ເພິ່ນກະມ່ວນ ກິນອາຫານດີໃຫຍ່ໄວ ກິນອາຫານດີໃຫຍ່ໄວອີກ. ຟາກນີ້ກະແມ່ນຜັກອີເລີດ ພໍໄດ້ເຮັດຊອຍຈຸ. ນັ້ນແມ່ນຍອດຜັກເວີເນາະ ເຮັດພໍໄດ້ກິນຍອດ. ອັນນີ້ຈະແມ່ນ ຈັກໜ້ອຍກະໝາກຖົ່ວນີ້ກຳລັງທາວຄ້າງຂຶ້ນ ຖົ່ວກຳລັງທາວຄ້າງຂຶ້ນ ກຳລັງງອກ ກຳລັງງາມ. ອັນນີ້ແມ່ນໝາກມະຮະເນາະ ມະລະຂີ້ນົກ ຄືພາສາໄທເຂົາວ່າ ກຳລັງທາວຄ້າງ ກຳລັງເປັນຕາແຍງພີ່ນ້ອງ. ປ່ອຍອົກຊີໃຫ້ເພິ່ນ ໃຫ້ປາເພິ່ນໄດ້ດິນ ເພິ່ນຈັ່ງບໍ່ຊີດຽດ ກິນອາຫານຫຼາຍ. ອັນນີ້ແມ່ນກຳລັງເອົາເບ້ຍຜັກກາດກັບເບ້ຍຜັກຊູໃສ່ເນາະ ກຳລັງໃສ່ ຖ້າອີກປະມານໝ່ອງເດືອນໜຶ່ງຊິໄດ້ເຫັນເນາະ. ອັນນີ້ແມ່ນຂ້າງໝາກນ້ຳເນາະ ຂ້າງໝາກນ້ຳ ວ່າເຮັດເລັກໆນ້ອຍໆ ພໍໄດ້ກິນ ພໍໄດ້ແກ້ໄຂດີ. ໝາກກຳລັງງາມ ກຳລັງພໍດີງາມເລີຍນະ ພໍດີກິນ ກຳລັງງາມ. ປູກໝາກນ້ຳປົນກັບໝາກແຕງພີ່ນ້ອງ ອັນນີ້ໝາກແຕງນີ້ ປົນພໍໄດ້ກິນ ພໍໄດ້ເຂົ້າມາສວນຄົວແລ້ວມີທຸກຢ່າງ. ທາງນີ້ກະເບ້ຍຜັກສະຫຼັດ ເບ້ຍຜັກກາດ ບໍ່ທັນໄດ້ເອົາລົງປູກ ຍັງບໍ່ມີພື້ນທີ່ ພື້ນທີ່ບໍ່ຫຼາຍເນາະ ທີ່ບໍ່ຫຼາຍ ແຕ່ວ່າກະເຮັດໃຫ້ມັນມີເບິດທຸກຢ່າງ. ອັນນີ້ນີ້ກະແມ່ນກະຕູບປູກເຫັດພີ່ນ້ອງ ເຫັດນາງຟ້າ. ອັນນີ້ແມ່ນເຫັດນາງຟ້າທີ່ວ່າກຳລັງເອົາລົງເພາະປູກເນາະ ອີກປະມານໝ່ອງ 2-3 ທິດນີ້ໜ້າຈະໄດ້ກິນຕາມເບິ່ງ ຖ້າວ່າບໍ່ມີແນວປ່ຽນແປງເນາະ. ອັນນີ້ແມ່ນໃບກະເພົາພີ່ນ້ອງ ບັກກະເພົາກະເລີຍບໍ່ມີຄົນກິນຊ້ຳ. ປູກໄວ້ພໍໄດ້ ວ່າຊິໄດ້ໝັກຜັດກະເພົາ ສຸດທ້າຍບໍ່ໄດ້ເຮັດກິນ. ຜັກອີ່ຕູ່ ຜັກອີ່ຕູ່ນີ້ຈົນບໍ່ມີຄົນກິນ ຈົນແກ່ຖິ້ມໄປຊື່. ລໍຖ້າແຕ່ພີ່ນ້ອງປ້ອງປາຍມາຢ້ຽມມາຢາມພໍໄດ້ກິນ. ອັນນັ້ນກະຜັກຊູກຳລັງງອກງາມ ຜັກຫອມປ້ອມ ຜັກບົ່ວ ອັນນັ້ນກະໝາກແຕງ. ແຕງກໍກຳລັງເປັນໝາກ. ຳລັງພໍໄດ້ແຍງ ຜັກສວນອັນພໍໄດ້ປູກ ພໍໄດ້ຕຳ ພໍໄດ້ຕຳກິນ. ສ່ວນຜັກສວນນັ້ນກໍແມ່ນໝາກເວີຄ້າງ ເຮັດຄ້າງໝາກເວີໃຫ້ເພິ່ນໄດ້ຂຶ້ນໄດ້ທາວ. ອັນນີ້ກະຫອມປ້ອມ ປູກຜັກຫອມປ້ອມພໍໄດ້ກິນພີ່ນ້ອງ. ຜັກຊູກະອີກປະມານໝ່ອງທິດໜຶ່ງສອງທິດນີ້ໜ້າຈະໄດ້ກິນເນາະ ໃຫຍ່ໄວຂະໜາດໃດ. ສຳລັບໝາກເຂືອກໍພໍໄດ້ກິນຢູ່ພີ່ນ້ອງເອີຍ ປູກໄປແຕ່ລະບ່ອນລະເລັກລະນ້ອຍ ປະສົມປະສານກັນ ກຳລັງພໍເປັນບ່າວເປັນສາວ. ຄືໝາກພິກຄືກັນ ໝາກພິກກໍປູກໄປບ່ອນລະເລັກລະນ້ອຍ ພໍບໍ່ໄດ້ຊື້ ອາໄສໃຫ້ມັນກຸ້ມໃນເສດຖະກິດຄອບຄົວ ມື້ລະເລັກມື້ລະນ້ອຍພີ່ນ້ອງ. ນີ້ແມ່ນຜັກຕັງໂອ ຕັງໂອ ເອົາໄປຕົ້ມໃສ່ໄກ່ພີ່ນ້ອງ ຕົ້ມໃສ່ໄກ່. ສຳລັບພາບທັງໝົດນັ້ນກະເປັນການຣີວິວອັນນັ້ນ ສວນຄົວຢູ່ພາຍໃນບ້ານໃນເຮືອນຂອງເຮົາເອງເນາະ. ອັບເດດຄວາມຄືບໜ້າວ່າມີຄວາມຄືບໜ້າໄດ້ສ່ຳໃດ ແລະກະສົມບູນປານໃດເນາະ. ອັບເດດໃຫ້ພີ່ໃຫ້ນ້ອງໄດ້ເຫັນ ໄດ້ເບິ່ງໄດ້ຊົມນຳເນາະ ພໍໄດ້ເປັນການເຜີຍແຜ່ບົດຮຽນໃຫ້ພີ່ໃຫ້ນ້ອງ ໃຫ້ພີ່ໃຫ້ນ້ອງໄດ້ຮູ້ໄດ້ເຫັນເນາະ. ບາດເທື່ອຜູ້ທີ່ວ່າມີຈິດໃຈຢາກເຮັດ ມີຈິດໃຈຢາກເຮັດ ກໍເຮັດນຳໄດ້ເນາະ. ກໍມາລອງແບ່ງປັນຄວາມຮູ້ນຳກັນໄດ້. ຕົວຢ່າງວ່າເຈົ້າມີບົດຮຽນສ່ຳໜຶ່ງ ຂ້ອຍກໍມີບົດຮຽນສ່ຳໜຶ່ງ ກໍມາແຊກັນເນາະ. ມີຄຳແນະນຳດີໆ ກໍແນະນຳກັນຕື່ມເນາະ. ກໍຊິມີພຽງສ່ຳນັ້ນແຫຼະພີ່ນ້ອງເອີຍ ອັບເດດຄວາມຄືບໜ້າພືດຜັກທັນຍາຫານຢູ່ພາຍໃນສວນຄົວຂ້າພະເຈົ້າເນາະ.